ໂອເຄ ພໍດີເຮົາກໍຕື່ນມາ 7 ໂມງ 8 ໂມງ 8 ໂມງເຮົາອອກລົດແລ້ວ ຊິໄປຫາສະຫາຍກຸ້ຍ ກຸ້ຍສະກາຍທ່າແຂກນະ ຊິໄປຫາເພິ່ນ ຈະມາສົ່ງຫາ ເມື່ອກີ້ນີ້ເພິ່ນວ່າເພິ່ນຍັງນອນບໍ່ຕື່ນຢູ່ ແຕ່ວ່າເຮົາຊິຮອດໜ້າບ້ານເພິ່ນອີກປະມານ 100 ແມັດຊິຮອດ. ໂອເຄ ດຽວເຈີກັນຢູ່ບ້ານລາວເລີຍ. ອັນນີ້ກໍຍັງຢາກນອນຢູ່ນີ້ ເມື່ອຄືນນີ້ນອນເດິກໂພດ ເມື່ອຄືນ 3 ໂມງ ເມື່ອຄືນນີ້ນະນອນນະ ບໍ່ແມ່ນນອນບໍ່ຫຼັບເດ້ ນັ່ງຫຼິ້ນຄອມ. ໂອເຄ ບັດໝໍນີ້ ບັດໝໍນີ້ໂກນຂອດຂາດ ຂອດຂາດ ຂອດຂາດ ໂອ້ ສຸດຍອດເລີຍ. ໂອ້ ຜູ້ຊ່ວຍ ວານນີ້ຈັດໜັກໂພດ. ໂອເຄ ໄປເຈີກັນຢູ່ບ້ານກຸ້ຍ. ມານັ່ງຖ້າອາຈານ ມານັ່ງຖ້າອາຈານກຸ້ຍ ຍັງບໍ່ທັນຕື່ນນອນວ່າຊັ້ນ ໂທຫາຜູ້ຊ່ວຍ ໂທຫາຜູ້ເຈົ້າ ມາຮອດໜ້າບ້ານກໍວ່າຍັງບໍ່ທັນໄດ້ຕື່ນນອນ ຫາກັນລຸກວ່າຊັ້ນ. ໂອເຄ ດຽວຖ້າໝໍອອກມາແລ້ວຊິຖ່າຍອີກບັດນີ້. ອາຈານປຸ້ຍນອນຕື່ນແລ້ວ ໃສ່ລູກ ເປັນແບບໃດ? ມື້ນີ້ພໍດີ 9 ໂມງ ພໍດີອາຈານປຸ້ຍຕື່ນນອນນະ ມື້ນີ້ 9 ໂມງກໍມື້ນີ້ ຫົກ ເຈັດ ແປດ ເກົ້າ 9 ໂມງ 9 ໂມງຕື່ນນອນ. ອຸ້ຍ ໄຫ້ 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 ບໍ່ ມີຮ້ານໂມໂມບໍ່? ຫຍັງໝູ່ເຂົາເວົ້າອີ່ຫຍັງກໍ ດຽວອັນຊິ ຂົ້ວຫຼີ ຂົ້ວຫຼີ ແຊມາເລີຍ ລູກກໍພອຍເປັນລຸງເສືອເຮືອນແຖບແດງຂຶ້ນເລີຍ. ເຂົາລົງກຸ່ມນີ້ແຫຼະ ຈະແອ ຈະແອ ຕື່ນເຕັ້ນຂະໜາດຜູ້ສາວເນາະ. ໂອເຄ ແລ້ວເຮົາກໍເດີນທາງມາຮອດທ່າຝຣັ່ງແລ້ວ ດຽວເຮົາພາເຂົາຍ່າງໄປເບິ່ງລຸ່ມ ວ່າຊິມາກິນເຂົ້າຢູ່ນີ້ກະ ເພາະວ່າທີມງານເຮົາຫາກໍກິນເຂົ້າເມື່ອກີ້ນີ້. ຈັ່ງໃດກໍພາຂ້ອຍໄປແວ່ຊື້ໂກໂກ້ກ່ອນ. ໂອເຄ ດຽວຍ່າງເລາະເຂົ້າໄປເບິ່ງເລີຍ. ຕອນນີ້ກິນເຂົ້າແລ້ວ ຢາກບໍ່ຮູ້ບໍ່ມາເອີ້ນ. ລົງທາງນັ້ນ. ບັນຍາກາດທ່າຝຣັ່ງກະເຢັນໆ ຄາຍແຕ່ມື້ນີ້ແດດມັນບໍ່ຄ່ອຍຮ້ອນປານໃດນະມື້ນີ້ນະ. ດຽວເບິ່ງວິດີໂອ ດຽວຊິຖ່າຍວິດີໂອ. ໂອ້ ຜູ້ສາວ ຜູ້ສາວ ຖ່າຍຄົນດຽວກ່ອນ. ດຽວຊິເກັບວິດີໂອໃຫ້ ຄືຊິຢູ່ບໍ່ໄດ້ດົນ ເພາະວ່າເຮົາຊິໄປອັນນ່າ ເຮົາຊິໄປອີ່ຫຍັງວະ ເຮົາຊິໄປຂຸດກອງແຮ່ຕໍ່ເນາະ. ຊິໄປຂຸດກອງແຮ່ຕໍ່ ອາດຈະຢູ່ນີ້ປະມານຢູ່ ບໍ່ຮອດຊົ່ວໂມງ ອາດຈະປະມານ 30 ນາທີ. ເບິ່ງຊະ ຂາຍາວບໍ່? ຜູ້ສາວ ຜູ້ສາວຍ່າງກາຍໄປກັນຫຼາຍ. ໂອເຄ ດຽວເກັບພາບວິດີໂອໃຫ້ທຸກຄົນເບິ່ງເນາະ. ແຕ່ວ່າເຮົາຊິບໍ່ນັ່ງຢູ່ຕູ້ ເຮົາຊິນັ່ງຢູ່ ເຮົາຊິຍ່າງເລາະໄປແຖວນີ້ແລ້ວກໍກັບບໍ່ດົນ. ໃຫ້ມັນເຫັນ ໂອເຄ ໃຫ້ຂາຍາວໆ ໃຫ້ໝູ່ ໂອເຄ ຫຼັງຈາກທີ່ເຮົາໄປຍ່າງເລາະເບິ່ງທ່າຝຣັ່ງແລ້ວເນາະ ກະມັນມີແຕ່ບ່ອນນັ່ງຫຼິ້ນເນາະ ກັບພາຍເຮືອ ກະມີແຕ່ສ່ຳນັ້ນ ມັນບໍ່ມີບ່ອນອີ່ຫຍັງທີ່ຫຼາກຫຼາຍ ຄືບໍ່ຢາກນັ່ງ ເພາະວ່າເຮົາໄປກິນເຂົ້າຫາກັນມາ ກະເລີຍວ່າບໍ່ຢາກນັ່ງ ມີແຕ່ວ່າຊິໄປຖ້ຳ ບໍ່ແມ່ນໄປຖ້ຳ ຊິໄປຂຸນກອງແລງເລີຍເນາະ. ໂອເຄ ດຽວເດີນທາງໄປຂຸນກອງແລງກັນເລີຍ ເພາະວ່າທ່າຝຣັ່ງເຮົາຈະບໍ່ນັ່ງ ເພາະວ່າມັນ ຊິວ່າມັນ ເຮົາກິນເຂົ້າມາແລ້ວຫັ້ນນະ ຄຳຊິວ່າ. ໂອເຄ ໄປ. ເອີຍ ເຮົາມາຮອດຖ້ຳ ບໍ່ແມ່ນຖ້ຳ ຂຸນກອງແລງແລ້ວເນາະ ແຕ່ວ່າເຂົາເຈົ້າປິດປັບປຸງຢູ່ ຍັງບໍ່ທັນແລ້ວເທື່ອ. ພຸ້ນແຫຼະ ອີກຍັງດົນຢູ່ ຈົນເຂົາຊິເຮັດແລ້ວ. ເພາະວ່າເຂົາເຈົ້າກຳລັງປິດປັບປຸງ ກະເລີຍວ່າບໍ່ທັນໄດ້ມີຫຍັງ. ໂອ້ ປາ ປາ ໂອ້ ປາຫຼາຍເດ້ ປາບັກຫຼາຍພຸ້ນນະ ພຸ້ນນະ ປ້ອ ຢູ່ລຸ່ມເຕັມເລີຍ. ໂອ້ ງາມ ງາມ ງາມ. ຂ້ອຍຢາກລົງອາບຢູ່ ຢາກລົງຫຼິ້ນຢູ່ ແຕ່ວ່າມັນ ເຂົາເຈົ້າປິດປັບປຸງນະ ກະເລີຍວ່າບໍ່ໄດ້ຫຼິ້ນ. ຄືຊິຢູ່ບໍ່ດົນລະ ຊັ້ນເບິ່ງຄັກລະ. ດຽວຍ່າງເລາະອີກບ່ອນໜຶ່ງ ດຽວຍ່າງໄປເບິ່ງ ປູ້ ແຖວເທິງ. ຂຸນກອງແລງປິດປັບປຸງ ເຂົ້າມາກະເຫັນປ້າຍແລ້ວ ແຕ່ວ່າເຮົາກະຢາກເຂົ້າມາໃຫ້ມັນສຸດ ກະເລີຍບໍ່ເຂົ້າມາ. ຢູ່ເທິງເຂົາເຈົ້າກຳລັງເຮັດໃໝ່ ກະມີຄົນມາຢູ່ເນາະ ກະມີຄົນມາບັກຫຼາຍຢູ່ ເພິ່ນກະອາດຈະບໍ່ຮູ້ຄືເຮົາ ເພິ່ນກະມາ. ເມື່ອກີ້ນີ້ສອງຄົນນີ້ກະຂີ່ລົດຈັກມາແຕ່ນາກາຍມາ ເພິ່ນກະມາເບິ່ງ ກະປິດປັບປຸງຄືກັນ ອັນກະ ກະອີ່ຕົນເຂົານະ ເຂົ້າມາບໍ່ໄກໆ ປິດປັບປຸງຊະ. ພຸ້ນ ຍັງກວ້າງຂວາງໄປຮອດພຸ້ນ ຄືຊິດົນແລ້ວຢູ່. ໂອ້ ຢາກລົງອາບນ້ຳເລີຍ ຢາກລົງໂຕນຈັກບາດໜຶ່ງ. ໂອ້ ເສຍດາຍມີເວລາເດ້ເນາະ ຊິໄປອັນນັ້ນ ກອງລໍ ຖ້ຳກອງລໍ. ຄວາມຈິງໄປກະໄດ້ມື້ນີ້ ແຕ່ວ່າດຽວຖາມທີມງານກ່ອນວ່າເຂົາເຈົ້າຊິໄປນຳໄດ້ບໍ່. ແຕ່ຄວາມຈິງມັນໄປໄດ້ຢູ່. ງາມ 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 ງາມ. ໂອ້ ມາລອຍນ້ຳຫຼິ້ນຄັກແທ້ພຸ້ນນະ. ສາຍນ້ຳມັນບໍ່ຄ່ອຍໃສ ບໍ່ຄ່ອຍຂຽວ. ຝັ່ງນີ້ຊິເປັນໜ້າຜາ. ໂອເຄ ດຽວຊິເກັບວິດີໂອໃຫ້ເບິ່ງ ອາດຈະບໍ່ໄດ້ຍາວເນາະ ເພາະວ່າມັນບໍ່ມີຄົນຫຼິ້ນ ບໍ່ມີອັນນັ້ນ ກະເລີຍວ່າຊິຢູ່ຜູ້ດຽວ ແລ້ວກະຊິເມືອ. ຕອນທີ່ວ່າຊິມາກິນເຂົ້າຢູ່ນີ້ ອັນ ເຂົາເຈົ້າປິດປັບປຸງ ຊຳບໍ່ມີຮ້ານອາຫານ ຊິໄດ້ກັບອອກໄປກິນຢູ່ທາງນອກຄືນພຸ້ນແຫຼະ. ໂອເຄ ດຽວເກັບວິດີໂອໃຫ້ເບິ່ງ. ອັນນ່າ ເພິ່ນບອກວ່າຢູ່ນີ້ເນາະ ເລິກຢູ່ປະມານ ມັນຈະເປັນບ່ອນນ້ຳບ້ວນຂຶ້ນມາ ໂຕນີ້ ສັງເກດເບິ່ງ ມັນຊິບໍ່ມີບ່ອນນ້ຳມາເນາະ ມັນຊິເປັນນ້ຳບ້ວນຂຶ້ນມາຢູ່ ນ້ຳບ້ວນຂຶ້ນມາເລີຍ ແລ້ວມັນກະຊິໄຫຼໄປ ເລິກຢູ່ປະມານ ເຂົາເຈົ້າ ເພິ່ນວ່າມັນຊິມີເລິກລົງໄປລຸ່ມວ່າ 400-500 ແມັດວ່າຊັ້ນເດ 400-500 ແມັດເດ້ ບໍ່ແມ່ນວ່າ 4-5 ແມັດເດ້ 400-500 ແມັດ. ອັນນີ້ກະບໍ່ຢາກເຊື່ອ ແຕ່ວ່າເພິ່ນກະວ່າມາຈັ່ງຊັ້ນ ເຮົາກະເວົ້າຕາມເນາະ ແຕ່ວ່າຜິດພາດປະການໃດກະຂໍໂທດຂໍອະໄພ ເພາະວ່າເຮົາກະຟັງມາອີກເທື່ອໜຶ່ງເນາະ. ປາບັກຫຼາຍພຸ້ນນະ ປານະ ທີ່ນີ້ພຸ້ນນະ ຫຼາຍ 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 ປາຫຼາຍ. ໂອເຄ ກະມີຄົນມາຫຼິ້ນຫຼາຍຢູ່ນະ ມາເກັ່ງ ມີຄົນມາຫຼາຍຢູ່ ແຕ່ວ່າເພິ່ນບໍ່ທັນໄດ້ເປີດໃຫ້ເນາະ ບໍ່ທັນໄດ້ເປີດໃຫ້ຫຼິ້ນ ເພາະວ່າເພິ່ນປິດປັບປຸງຢູ່ ກະບໍ່ທັນຮູ້ວ່າມື້ໃດ ຄິດວ່າໜ້າຈະເປັນທ້າຍປີ ທ້າຍປີເພິ່ນໜ້າຈະແລ້ວເນາະ ຄົນມາຫຼາຍຢູ່. ໂອເຄ. ສູນກອງແລງເນາະ ເຮົາກໍໄປມາລະ ກະມັນກະກຳລັງປັບປຸງຢູ່ ອາດຈະບໍ່ທັນເປີດໃຫ້ນຳໃຊ້ ແຕ່ວ່າເຮົາໄປມາມື້ກີ້ນີ້ລະ ແຕ່ວ່າເຮົາມາແວະຖ່າຍຮູບຢູ່ກາງທາງ ຈັກໜ້ອຍເຮົາກໍຊິກັບລະ ດຽວຊິໄປແວ່ແຖວນີ້ອີກ ບໍ່ຮູ້ວ່າຕາດໃດເນາະ ແຕ່ກໍຖ້າເບິ່ງວ່າຊິໄປທາງໃດອີກ ແຕ່ຂໍປິດຄລິບທ່ຽວທ່າແຂກພຽງແຕ່ສ່ຳນີ້ເນາະ. ໂອເຄ ບາຍບາຍທຸກຄົນ ຝາກຕິດຕາມດ້ວຍເດີ ກົດໄລກົດແຊເພຈອາລາໂລນເນາະ ຄົນດຽວກໍທ່ຽວໄດ້. ໂອເຄ ດຽວຊິເກັບຮູບງາມໆແຖວນີ້ໄປຝາກໃຫ້ເບິ່ງ ຝາກຕິດຕາມວິດີໂອດ້ວຍເດີ ສູນກອງແລງງາມຫຼາຍເນາະ ແຕ່ວ່າເພິ່ນປິດປັບປຸງຢູ່. ໂອເຄ ບາຍ ບາຍບາຍ ບາຍບາຍ.